ະບາຍດີເນາະ ວັນນີ້ຊິມາແນະນຳກ່ຽວກັບການເພີ່ມປຸ່ມພາສາລາວເປັນການໃຊ້ງານເນາະ ຢູ່ໃນວິນໂດ 10 ເນາະ ສ່ວນວິນໂດອື່ນໆກະລອງເອົາໄປປະຍຸກໃຊ້ເບິ່ງ ເຊິ່ງກະຂັ້ນຕອນການເຂົ້າໃຊ້ກໍຄ້າຍໆຄືກັນ. ທີ່ແນະນຳກ່ຽວກັບການເພີ່ມພາສາລາວນີ້ ກໍຄືເນື່ອງຈາກເປັນຫຼາຍໆເຄື່ອງ ຫຼາຍໆຄົນທີ່ຕ້ອງການພິມພາສາລາວ ແລ້ວຕ້ອງໄປໃຊ້ລາວສະຄຣິບເນາະ ຫຼືວ່າຕິດຕັ້ງລາວສະຄຣິບເຂົ້າເພີ່ມເຕີມ ເພື່ອໃຫ້ສາມາດພິມພາສາລາວໄດ້ເນາະ. ແຕ່ໃນທີ່ນີ້ເຮົາບໍ່ຈຳເປັນຕ້ອງຕິດຕັ້ງເນາະ ເພາະວ່າການຕິດຕັ້ງລາວສະຄຣິບນັ້ນຈະເຮັດໃຫ້ເຄື່ອງຂອງເຮົາຫັ້ນເຮັດວຽກຫຼາຍຂຶ້ນເນາະ ກໍຄືຕ້ອງໄປປະມວນຜົນໂປຣແກຣມທີ່ເຮົາເປີດໃຊ້ນັ້ນເນາະ. ຖ້າເປັນລາວສະຄຣິບ ຫຼືວ່າໂປຣແກຣມອື່ນໆທີ່ເຮົາຕິດຕັ້ງເຂົ້າໄດ້ ມັນກໍຈະໄປປະມວນຜົນທຸກໂປຣແກຣມເນາະ ຈະເຮັດໃຫ້ການປະມວນຜົນຂອງເຄື່ອງຫັ້ນເພີ່ມຂຶ້ນເນາະ ແລ້ວກໍການເຮັດວຽກຫັ້ນຈະລົດລົງເນາະ ຈະເຮັດໃຫ້ເຄື່ອງຫັ້ນຊ້າເນາະ. ເຊິ່ງໃນການເພີ່ມພາສາລາວຂຶ້ນມາເນາະ ແຕ່ວ່າບໍ່ແມ່ນແຕ່ພາສາລາວ ພາສາອື່ນກໍໄດ້ ຂັ້ນຕອນການເຂົ້າໃຊ້ ແລ້ວເຂົ້າໄປຈັດການຕົງນັ້ນ ກໍຄືໃຫ້ເຮົາເຂົ້າໄປທີ່ຄອນໂທລພາແນວນີ້ ຫຼືວ່າຈະເຂົ້າໄປເຊັດຕິງເລີຍກໍໄດ້. ອາດຈະເຂົ້າເປັນຄອນໂທລພາແນວກ່ອນເນາະ ກໍຈະເປັນເສັ້ນທາງ. ຈາກນັ້ນໃຫ້ເຮົາເຂົ້າໄປທີ່ Clock and Region ເນາະ ຈາກນັ້ນມາທີ່ Region ເນາະ ຈາກນັ້ນໃຫ້ມາທີ່ Language Preference ຈາກນັ້ນຢູ່ໃນສ່ວນຂອງ Region and Language ນີ້ກໍຄືໃຫ້ເຮົາມາເບິ່ງໃນສ່ວນຂອງ Preferred Language ເນາະ. ກ່ອນອື່ນໃນນີ້ມັນຈະມີໃຫ້ ກໍຄື ປະມານນີ້ກໍຄືໜຶ່ງພາສາເນາະ ເປັນອັງກິດເນາະ ພາສາອັງກິດທີ່ເພີ່ມໃຫ້ກ່ອນ. ຖ້າເຮົາສາມາດໄປເພີ່ມມາທີ່ເນາະ ໄປທີ່ Add a Language ເນາະ Language ຈາກນັ້ນໃຫ້ເຮົາມາພິມຂໍ້ຄວາມລົງໄປທີ່ນີ້ ຕາມທີ່ ຫຼືວ່າເຮົາຊິມາເລື່ອນເອົາກໍໄດ້ເນາະ ແຕ່ຄວາມຈິງໃນທີ່ນີ້ ການເລື່ອນຫັ້ນມັນຈະຊ້າເນາະ ສະນັ້ນເຮົາຊິມາພິມເອົາ. ໃນຕົວຢ່າງນີ້ເຮົາຈະເພີ່ມພາສາໄທກ່ອນເນາະ ພິມເອົາໄທເນາະ. ຈາກນັ້ນໃຫ້ມັນເລືອກເອົາເປັນໄທນີ້ເນາະ ເພາະວ່າ ຈາກນັ້ນມາທີ່ນີ້ ແລ້ວກໍ Install ເນາະ ພາສາໄທກໍຈະຂຶ້ນມາແລ້ວ. ເຮົາໄປເພີ່ມພາສາລາວເນາະ ເຮົາກໍພິມເຂົ້າໄປພາສາລາວ ຄລິກເລືອກເອົາ ແລ້ວກໍ Install ເຮົາກໍຈະໄດ້ພາສາລາວ ໄທ ອັງກິດ ຂຶ້ນມາຮຽບຮ້ອຍ. ຖ້າຕ້ອງການພາສາອື່ນໆ ເຮົາກໍສາມາດເພີ່ມເຂົ້າໄປໄດ້ເນາະ. ກໍຖືວ່າເພີ່ມມາສຳເລັດເນາະ ໃນສ່ວນນີ້. ຈາກນັ້ນໃຫ້ເຮົາມາສັງເກດຢູ່ທາງ Taskbar ນີ້ເນາະ ຢູ່ແຖບລຸ່ມນະ ມັນຈະຂຶ້ນ ENG ນະ ຈະເປັນຄຳຫຍໍ້ຂອງພາສາອັງກິດ ກໍຄືວ່າ English ເນາະ ກໍຈະມີ English ເນາະ ມີໄທ ມີລາວ ກໍຄືທີ່ເຮົາເພີ່ມໄປເມື່ອກີ້ນີ້ແຫຼະເນາະ ຕົວນີ້ເນາະ ຕົວດຽວ ກໍເຮົາສາມາດຈັດລຳດັບໄດ້ເນາະ ຊິເອົາໄທເອົາຫຍັງຂຶ້ນ ໄທຂຶ້ນກ່ອນ ຫຼືວ່າລາວຂຶ້ນກ່ອນ ໄວ້ຢູ່ເທິງກໍໄດ້ ແລ້ວແຕ່ເຮົາ. ໃນທີ່ນີ້ເຮົາຈະບໍ່ຈັດນະ ກໍເອົາຕາມທີ່ເພີ່ມມານີ້ແຫຼະເນາະ. ເຊິ່ງໃນການສະຫຼັບໃສ່ນີ້ ເຮົາສາມາດຈະມາຄລິກປຸ່ມຕົວນີ້ ແລ້ວກະເລືອກພາສາທີ່ເຮົາຕ້ອງການເນາະ ສາມາດເລືອກໄດ້ເນາະ. ເຮົາຕ້ອງການພິມພາສາຫຍັງກໍຄລິກເມົາສ໌ເລືອກໃສ່ໄດ້ເລີຍເນາະ. ອີກວິທີໜຶ່ງທີ່ງ່າຍເນາະ ໂດຍການໃຊ້ຄີບອດຊ່ວຍເນາະ ກະໃນທີ່ນີ້ມັນຈະບອກວ່າໃຫ້ ຈະມີວິນໂດກັບສະເປັກເນາະ ທີ່ມັນເຕືອນຂຶ້ນມາ ເຫັນບໍ່ ຢູ່ລຸ່ມສຸດ ຢູ່ລຸ່ມຂອງ pop up ເນາະ ມັນວ່າ To switch input method ເນາະ ຄືວິນໂດຄີ ບວກສະເປັກເນາະ. ກໍຄວາມໝາຍນີ້ກໍຄືໃຫ້ເຮົາກົດປຸ່ມວິນໂດເນາະ ປຸ່ມວິນໂດຢູ່ຄີບອດຄ້າງໄວ້ ຈາກນັ້ນກົດປຸ່ມຢ່າວາງເນາະ ເພື່ອສະຫຼັບເນາະ ແບບນີ້ເນາະ. ເຮົາກົດປຸ່ມຢ່າວາງສັກຄັ້ງ ມັນກໍຈະງ່າຍເນາະ. ເມື່ອມັນໄປເລືອກເອົາຈຸດສີຟ້າ ເລືອກຢູ່ຈຸດໃດ ກໍຄືເຮົາຈະເປັນການເລືອກພາສາ ເຮົາຕ້ອງວາງປຸ່ມວິນໂດ ເຮົາມາສັງເກດຢູ່ຈຸດເມົາສ໌ທີ່ເມົາສ໌ຊີ້ຢູ່ເນາະ ແລ້ວມັນກໍຈະປ່ຽນໄປຕາມນັ້ນເນາະ. ຖືວ່າສຳເລັດເນາະ ການເພີ່ມພາສາເຂົ້າມາໃນຄອມພິວເຕີເນາະ ໂດຍທີ່ບໍ່ຈຳເປັນຕ້ອງຕິດຕັ້ງກຣາຟິກເພີ່ມເຕີມເນາະ. ເພິ່ນກະໂອເຄປານໃດເນາະ ຖືວ່າສຳເລັດ ຂໍຈົບຄລິບສ່ຳນີ້. ຝາກຕິດຕາມ ກົດໄລ ກົດແຊ ຝາກກົດກະດິ່ງເພື່ອຕິດຕາມຄລິບໃໝ່ໆຂອງເຮົາເນາະ. ຖ້າເຫັນວ່າ